ເຈົ້າໄດ້ນັບຢູ່ບໍ່? ບໍ່ໄດ້ນັບ ບໍ່ໄດ້ຖາມລຸງເຮີ ລຸງໜວດເມື່ອວານ. ຈັກເທົ່າໃດ ຂ້ອຍກໍຢູ່ນຳເພິ່ນບໍ່ໄດ້ນະ ຢູ່ໜ້ອຍໜຶ່ງກໍເມືອນອນວິນ. ວິນຫົວ. ເອົາເນາະ ພີ່ນ້ອງເອີຍ ເປີດພາບມາບັດນີ້ກໍ ປ້າເນາະ ທາງບ່າວໄດກໍຢູ່ທາງເຮືອນຂອງນ້ອງໄຊເພິ່ນຄືເກົ່າເນາະ ພີ່ນ້ອງເອີຍ ຍັງບໍ່ໄດ້ເດີນທາງກັບຢູ່ ພີ່ນ້ອງເອີຍ. ອອກມາຈາກບ້ານໃນທີ່ວ່າເຂົ້າໄປກັບບ່າວຕູນກັບລຸງເຮີມ ມື້ວານນີ້ກໍຄ່ຳ ພີ່ນ້ອງເອີຍ ໄປແຈກເຄື່ອງແຈກຂອງເນາະ ແຈກເຄື່ອງທັງຜູ້ໃຫຍ່ທັງລຸງເຮີມເພິ່ນນັ້ນແຫຼະ ພີ່ນ້ອງເອີຍ ກໍເລີຍບໍ່ໄດ້ກັບນຳບ່າວບຸນເພິ່ນຊ້ຳ ພີ່ນ້ອງເອີຍ. ທັງບ່າວບຸນກັບບ່າວຍາວ ລຸງໜວດກັບກ່ອນ ກັບລົງໄປກ່ອນ ພີ່ນ້ອງເອີຍ. ມື້ວານນີ້ເຂົ້າໄປກັບບ່າວຕູນ ລຸງເຮີມເນາະ ພີ່ນ້ອງເອີຍ. ມື້ນີ້ກະທັງມາກັບບ່າວລີ ພີ່ນ້ອງເອີຍ ບ່າວລີເພິ່ນຊື້ຜ້າກະຈາດໄປໃຫ້ທາງນ້ອງນ້ອຍເພິ່ນເນາະ ບ່າວລີ ບ່າວຊຽງ ພີ່ນ້ອງເອີຍ. ມື້ນີ້ກະມາແວະຫາທາງນ້ອງໄຊເພິ່ນກ່ອນ ພີ່ນ້ອງເອີຍ. ເຫັນທາງໄອ້ບ່າວຕູນເວົ້າວ່ານ້ອງໄຊແຊັດມາຫາວ່າ ປ້າລຸງເພິ່ນເກີດອຸບັດຕິເຫດບໍ່ ຫຼືລົດຊົນບໍ່ ຫຼືອີ່ຫຍັງນີ້ແຫຼະ ພີ່ນ້ອງເອີຍ. ກໍເລີຍຊິເຂົ້າມາເບິ່ງກ່ອນ ພີ່ນ້ອງເອີຍ ກ່ອນໄປຫາທາງນ້ອງນ້ຳເພິ່ນເນາະ. ກໍຊິພຸ້ນແຫຼະ ຫານ້ອງໄຊ ໄປຫານ້ອງໄຊ ແລ້ວກໍຊິໄປຫາທາງນ້ອງນ້ຳເພິ່ນ ຄືເກົ່າພຸ້ນແຫຼະ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າ ພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງນ້ອງໄຊກັນເລີຍເນາະ ພີ່ນ້ອງ ໄປ. ເນາະ ພີ່ນ້ອງເອີຍ ບລັອກກະເອົາຂຶ້ນບໍ່ໄດ້ ໃບນີ້ເລີຍ ພີ່ນ້ອງເອີຍ ບລັອກທາງລຸງໜວດສັ່ງມາເນາະ ພີ່ນ້ອງເອີຍ. ລຸງໜວດສັ່ງມາມື້ວານນີ້ບໍ ເປັນບລັອກເນາະ ບລັອກກໍມາແລ້ວ ພີ່ນ້ອງເອີຍ. ເພິ່ນມາສົ່ງມື້ວານນີ້ບໍ ບລັອກນີ້? ເປັນທາງລຸງໜວດເນາະ ລຸງໜວດສັ່ງມາ ພີ່ນ້ອງເອີຍ. ແລ້ວກໍທໍ່ເນາະ ທໍ່ກໍມາແລ້ວ ພີ່ນ້ອງເອີຍ. ມາພ້ອມກັນເລີຍ. ໂອ້ ມັນຊ່ຳກັນບໍ່ທໍ່ນີ້? ຄື ແຕ່ວ່າໂຕນີ້ໜາເນາະ ໂຕນີ້ໜາ ພີ່ນ້ອງ ໂຕນີ້ບາງເນາະ ໂຕນີ້ມັນຊິມີຂອບນຳເນາະ. ເອົາ ສະບາຍດີເດີ ໂດຍ. ມັນບາງ. ໂຕນັ້ນບາງ ພີ່ນ້ອງ ໂຕນີ້ໜາ ໜາຄັກ. ໂທ້ເນາະ ຄິດວ່າບໍ່ໄດ້ຢູ່ເຮືອນ ເຫັນງຽບຢູ່ເນາະ. ນອນບໍ່ສະບາຍ. ບໍ່ ເຈົ້າຫັ້ນບໍ? ໂດຍ ແຕ່ວ່າ ບໍ່ສະບາຍເນາະ. ຄົນນ້ອຍກໍແມ່ນບໍ່ສະບາຍບໍ ຄືຕາແດງແທ້? ຫາກໍນອນຕື່ນ. ຢາກນອນ ຫາຊິຕື່ນແຕ່ນອນບໍ? ຫາກໍຕື່ນແຕ່ນອນ. ນ້ຳຕາໄຫຼຢູ່ ແມ່ນບໍ່ສະບາຍບໍ? ສະບາຍເນາະ ໂອ້ຍ ບໍ່ໄຫ້ບໍ່ຮ້ອງ ພີ່ນ້ອງເອີຍ ບໍ່ເຄີຍໄດ້ຍິນສຽງເພິ່ນໄຫ້. ອັນວ່າເພິ່ນມາແລ້ວ ເພິ່ນ ບລັອກກໍມາ ແລ້ວກະນີ້ກໍມາລົງຫັ້ນເນາະ. ໂດຍ. ແລະ ຊ່າງເພິ່ນໄດ້ມາເບິ່ງແລ້ວບໍ? ຊ່າງມາເບິ່ງແລ້ວມື້ວານນີ້. ເອົາຊ່າງທາງໃດ? ຊ່າງໃນບ້ານນີ້ບໍ? ບໍ່ແມ່ນ ຄົນບ້ານອື່ນ. ຊ່າງທີ່ເຮັດເຮືອນນ້ອງນ້ຳຫັ້ນບໍ? ໜ້າຊິແມ່ນຕິ. ອັນຜູ້ທີ່ມາເບິ່ງຊົງເຮືອນເຈົ້າຕອນນັ້ນຫັ້ນບໍ? ໂດຍ. ແມ່ນແຫຼະ. ນີ້ບ້ານອາລາງ. ບ້ານອາລາງນີ້ບໍ? ໂດຍ ຄົນຢູ່ບ້ານອາລາງ. ອໍ ແມ່ນແລ້ວຊະ. ແລ້ວກໍຜູ້ໜຶ່ງຢູ່ບ້ານອັນນັ້ນ ບ້ານແກ້ງຫຼວງຜູ້ໜຶ່ງ. ແມ່ນແລ້ວ ແມ່ນແລ້ວ. ເພາະວ່າທາງລຸງໜວດບໍ່ ໃຫ້ມາເບິ່ງນະ? ໂດຍ ຫຼືວ່າທາງ ເຫັນ ໃດ? ເຫັນມານຳລຸງໜວດ. ມານຳລຸງໜວດເນາະ. ອໍ ແມ່ນລະຊະ. ແມ່ນບໍ່ ເມົາມີ ເທື່ອບໍ່ເຄີຍກິນບໍ່ຈ້ະ? ນີ້ ເພິ່ນຄິດແນວໃດນີ້? ເພິ່ນຄິດເທົ່າໃດ? ເພິ່ນໄດ້ບອກລາຄາໄວ້ຢູ່ບໍ່? ໄດ້ຍິນຕາມລຸງໜວດວ່າ 10 ລ້ານ. 10 ລ້ານ ເຮັດຫ້ອງນ້ຳນີ້ໄດ໋. ເພາະວ່າລວມຫ້ອງຄົວນຳບໍ່? ບໍ່ຮູ້. ບໍ່ຮູ້. ໂດຍ. ແລ້ວສະຫຼຸບແລ້ວນີ້ ວ່າເຮັດຫ້ອງນ້ຳກໍຮອດ 10 ລ້ານ. ເພິ່ນບໍ່ຍອມເສຍ. ໜ້າຊິແມ່ນຫ້ອງຄົວກັບຫ້ອງນ້ຳຕິ. ຕ້ອງລວມຫ້ອງຄົວນຳໄດ໋ ເພາະວ່າເຮັດຫ້ອງນ້ຳ ສະເພາະເຮັດແຕ່ຫ້ອງນ້ຳນີ້ ຢູ່ເຮືອນ ເຮັດເຮືອນນ້ອງແພນນະ ຄືວ່າ 3 ລ້ານບໍ່ ຫຼື 4 ລ້ານນີ້ແຫຼະ ປະມານ 3 ລ້ານ 5 ບໍ່ ຫຼື 4 ລ້ານນີ້ແຫຼະເນາະ ປະມານນີ້ແຫຼະ. ເຮືອນນ້ອງແພນ ຄັນຊິຈຳບໍ່ຜິດພີ່ນ້ອງເອີຍ ຢູ່ໃນປະມານນີ້ແຫຼະເນາະ. ແຕ່ວ່າເຮັດທັງເຮືອນຄົວເຮືອນຫຍັງນີ້ 10 ລ້ານເດ້. 10 ລ້ານກໍທັງ ຄັນທັງລວມເຮືອນຄົວນຳກະຊິໂອເຄຢູ່ເນາະ. ໂດຍ. ແຕ່ວ່າມີງົບມີຫຍັງມາແລ້ວບໍ່ ທາງເຮືອນຄົວນີ້ກະ? ມີນຳລຸງເຮີມ ເພິ່ນວ່າມື້ວານ ລຸງເຮີມ 5 ລ້ານປາຍກະ ນຳລຸງເຮີມ 5 ລ້ານ. ໂດຍ. ກະ ແລ້ວກະ ນຳບ່າວຕູນ 3 ລ້ານ. ນຳບ່າວຕູນ 3 ລ້ານ. ໂດຍ. ແລ້ວກະນຳໃຜອີກ? ບໍ່ມີລະ. ມັນກະບໍ່ພໍແລ້ວ ຫຼັງຄາອີກ ໄມ້ອີກ. ໂດຍ. ແລ້ວກະສົມມຸດເຮັດຫ້ອງຄົວກໍຕ້ອງຝາໄມ້ໂຊລ່າອີກ. ໂດຍ. ມັນບໍ່ພໍດອກຊ່ຳນະ. ແລ້ວກໍຄ່າ ແລະຄ່າຊ່າງນະຢູ່ນຳໃຜ? ຄ່າຊ່າງມັນ ຄ່າຊ່າງຍັງບໍ່ພໍ 8 ລ້ານຊື່ໆ. ກະສະເພາະແຕ່ນຳບ່າວຕູນກັບລຸງເຮີມນີ້ກະ ຄັນຄິດກະຄິດເປັນຄ່າຊ່າງກະໄດ້ແຕ່ 8 ລ້ານໜຶ່ງ. ແມ່ນ. ແລ້ວໄມ້ກັບຫຼັງຄານີ້ກະຍັງບໍ່ມີເນາະ. ໂດຍ. ຖືວ່າຍັງບໍ່ທັນມີງົບພໍເນາະ. ໂດຍ. ຕອນນີ້ ພໍ ແຕ່ວ່າບໍ່ຮູ້ທາງລຸງໜວດຍັງເຫຼືອເທົ່າໃດເນາະ. ໂດຍ. ທາງລຸງໜວດເພິ່ນໄດ້ແຈ້ງຢູ່ບໍ່ວ່າເພິ່ນເຫຼືອເທົ່າໃດ? ຍັງບໍ່ແຈ້ງ. ບໍ່ໄດ້ແຈ້ງເນາະ. ໂດຍ. ຫຼືວ່າເບິດແລ້ວບໍ່ ຫຼືຈັ່ງໃດເນາະ ກໍຍັງບໍ່ຮູ້ພີ່ນ້ອງເອີຍ. ໂດຍ. ເພາະວ່າທາງລຸງໜວດເພິ່ນກໍສັ່ງທໍ່ສັ່ງບລັອກມາພີ່ນ້ອງເອີຍ. ຈະເປັນແຮງຢູ່ບໍ່? ກະແປດ ຫຼັງຄານີ້ກະ ໂອ້ ດູຊິງນີ້ກະຫຼາຍລ້ານເຕີບຢູ່ເດ້ ຫຼັງຄາ ແລ້ວກະໄມ້ອີກ. ໂດຍ. ໄມ້ອີກກະຕ້ອງໃຊ້ເນາະ. ໂດຍ. ເຫັນແຕ່ເຈົ້າແຫຼະ ອັດຕົກສຽງມາທາງບ່າວ ໂອ້ ຍັງຢູ່ອັນພຸ້ນໃດ ບ້ານທາງເຂົ້າໄປບ້ານຂອງເດ. ໃຜເປັນຫຍັງທີ່ວ່າໃຫ້ທາງນ້ອງ ໄດ້ຍິນທາງບໍ່ຕູນເພິ່ນວ່ານ້ອງໄຊອັດຂໍ້ຄວາມສຽງໄປຫາວ່າຖືກລົດຊົນບໍ່ ຫຼືຫຍັງ? ລຸງເພິ່ນ. ລຸງເພິ່ນ ລຸງຜູ້ທີ່ມານີ້ນີ້ບໍ່? ໂດຍ ມາເຮັດນີ້ ຜູ້ທີ່ມາເທພື້ນນີ້ບໍ່? ໂດຍ. ນີ້ຊົນຢູ່ຫັ້ນ. ຊົນຢູ່ໃນໃສນະ? ແຕ່ໃກ້ຕົ້ນໃຫຍ່ໆ ຕົ້ນໄມ້ໃຫຍ່ຫັ້ນເດ້ ເຊິ່ງກັບ ຕົ້ນໄມ້ໃຫຍ່ ເຊິ່ງຕົ້ນໄມ້ໃຫຍ່ຕົວນີ້ບໍ່? ໂດຍ. ຫັ້ນແຫຼະ ເຫັນແຫຼະບ່ອນອັນນັ້ນ. ຄົນບໍ່ໄດ້ເປັນຫຍັງບໍ່? ເພິ່ນເຈັບຫຼາຍບໍ່? ບໍ່ໄດ້ເຈັບ. ບໍ່ໄດ້ເຈັບ. ເຈັບກໍທຳມະດາ ບໍ່ຫຼາຍປານໃດ. ແລ້ວໃຜຊົນໃຜບັດນີ້? ໃຜແຫຼະ ໃຜຜິດ ໃຜຖືກ? ລົດໃຫຍ່ຜິດ. ລົດໃຫຍ່ບໍ່ຊົນ? ໂດຍ. ລົດໂກ້ ກະບະໄວໂກ້. ລົດໃຫຍ່ເນາະ. ໂດຍ. ມັນກໍຕ້ອງລົດໃຫຍ່ຢູ່ແລ້ວພີ່ນ້ອງເອີຍ. ຂ້ອຍຈົນສັ່ນ. ຍ່າງບໍ່ໄດ້ກໍພາລູກໄປເບິ່ງ. ຕຳແຮງອີ່ຫຼີບໍ່ເພິ່ນ? ຕອນນີ້ເພິ່ນຢູ່ໃສ ໄອ້ລຸງເຈົ້ານະ? ເພິ່ນໄຄໆແດ່ ເພິ່ນບໍ່ໄດ້ເຈັບຫຼາຍ. ເພິ່ນບໍ່ໄດ້ຍ່າງບໍ່ໄດ້ຫຍັງບໍ່? ບໍ່. ຂີ່ລົດຈັກ. ເພິ່ນບໍ່ ແບບວ່າບໍ່ໄດ້ຍ່າງໄພ ບໍ່ໄດ້ຍ່າງຫຍັງບໍ່ ຖືກລົດຕຳ? ບໍ່. ບໍ່ໄດ້ໄປຫາໝໍບໍ່? ໄປ. ໄປແລ້ວເນາະ ໄປສີດ ໂດຍ ຖືກສີດຢາແລ້ວເນາະ. ໂດຍ. ໄຄຢູ່ ສີດຢາຊື່ໆ ເພິ່ນວ່າບໍ່ເປັນຫຍັງ ເຈັບໜ້ອຍດຽວ. ໄຄຢູ່ຄ່ະ ກໍບາດເຈັບໜ້ອຍດຽວ. ແກ່ເດ້ ແກ່ລໍ້ທາງຫຼັງ ທາງຫຼັງລົດຈັກ. ແລ້ວກະບະວິໂກ້ຫັ້ນກະຕຳ ຕຳທາງກົ້ນບໍ່? ໂດຍ ຕຳທາງກົ້ນ ໄປເບື້ອງດຽວ ໄປເບື້ອງດຽວ ໂດຍ ໄປ ລົດຈັກໝຸ່ນບໍ່? ລົດຈັກ ບໍ່ ລົດຈັກແບບຊຸຍໄປຊື່ໃດນີ້ເນາະ ໂດຍ ໄຄຢູ່ຊະ ບໍ່ໄດ້ ຕຳລໍ້ຫັ້ນກະ ລົດຈັກກະລົ້ມ ຄົນກະລົ້ມ ໄຄຢູ່ ຕຳຢູ່ໃນນີ້ລະຕິ ໂດຍ ບໍ່ໝັ້ນໃຈໜ້າປານໃດເລີຍດຽວນີ້ ໂອ້ ເພິ່ນຍ່າງໄປຫາຫ້ອງກໍຫ້ອງ ບໍ່ໄດ້ເຫັນໜ້າບ່າວບຸນຄົງດົນເຕີບແລ້ວພີ່ນ້ອງເອີຍ ມື້ນັ້ນເພິ່ນໂທຫຼິ້ນນຳຢູ່ມື້ນັ້ນ ເພິ່ນໂທມາຫາຢູ່ບໍ່? ໂອ້ ຄິດວ່ານ້ອງໄຊວ່າລຸງ ຄິດວ່າລຸງ ຄິດວ່າເປັນອ້າຍເຈົ້າກັບໄອ້ນາງເຈົ້າພຸ້ນ ເອົ້າ ວ່າເປັນຫຍັງວະ ບໍ່ແມ່ນຊະເນາະ ໂດຍ ຕຳມື້ຄືນນີ້ບໍ່? ໂດຍ ປະມານ 6 ໂມງ ແລ້ວເພິ່ນໄດ້ເສຍໃຫ້ຢູ່ບໍ່? ເສຍ 2 ລ້ານ ເສຍ 2 ລ້ານ ໂດຍ ທຳອິດເພິ່ນເວົ້າລ້ານ 5 ໂອ້ ບໍ່ໄດ້ ເສຍຄ່າຢາກໍຍັງບໍ່ພໍຕິ ໂດຍ ຄ່າຢາກໍຍັງບໍ່ພໍພີ່ນ້ອງ ລົດໃຫຍ່ນະ ລົດຄົນໃນບ້ານຄືກັນບໍ່? ບໍ່ ຄົນທາງອື່ນ ໂດຍ ຄົນທາງສະໂປນ ຊາຍແດນເພິ່ນວ່າ ອໍ ເປັນລົດໃຫຍ່ແນວນີ້ບໍ່? ເອີ ລົດກະບະວິໂກ້ ໂອ້ ລົດວິໂກ້ ລົດໄອ້ນີ້ນີ້ບໍ່? ໂດຍ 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 ໄຄຢູ່ ບໍ່ເປັນຫຍັງຫຼາຍເນາະ ໂດຍ ບໍ່ເປັນຫຍັງຫຼາຍ ໄຄຢູ່ພີ່ນ້ອງເອີຍ ງຽບເຫງົາພີ່ນ້ອງເອີຍ ເປັນໄດທາງແມ່ຕູ້ເພິ່ນ ທີ່ວ່າເພິ່ນໄອ້ບໍ່ສຳບາຍ ໄຄແດ່ລະບໍ່? ທີ່ວ່າເພິ່ນຍ່າງບໍ່ໄດ້ ເພິ່ນຍ່າງໄດ້ລະບໍ່? ໂດຍ ໄຄແດ່ ຍ່າງໄດ້ລະບໍ່? ໂດຍ ໂຍບແວບລົງລະບໍ່ ແຂ້ງຂາທີ່ມັນບວມນະ? ໂດຍ ລົງແລ້ວ ໄຄຢູ່ຊະເນາະ ໂດຍ ມັນເກີດເລື່ອງກັບລາວຊິບໍ່? ບລັອກຈັກຮ້ອຍບລັອກ? ເຈົ້າໄດ້ນັບຢູ່ບໍ່? ບໍ່ໄດ້ນັບ ບໍ່ໄດ້ຖາມລຸງເຮີ ລຸງໜວດມື້ວານ ຈັກເທົ່າໃດ ຂ້ອຍກໍຢູ່ນຳເພິ່ນບໍ່ໄດ້ນະ ຢູ່ໜ້ອຍໜຶ່ງກໍເມືອນອນ ວິນ ວິນຫົວ ໂດຍ ກໍໄຄແດ່ແລ້ວວ່າຕອນນີ້ ໂດຍ ໄຄແດ່ ແຕ່ກໍຍັງເຈັບຫົວນະ ຍັງເຈັບຫົວຢູ່ ໂດຍ ກິນຢາແລ້ວບໍ່? ກິນແລ້ວ ຄືບໍ່ໄປສີດຢາໂລດ ເປັນດຽວນີ້ຕ້ອງໄປສີດໂລດ ນ້ອງດາວເອີຍ ຄັນເຮົາບໍ່ສີດເລີຍດົນ ຂ້ອຍນີ້ຈົນໄປສີດຈັ່ງໄດ້ໄຄໆແດ່ ໄອກະໄປສັກຢາເອົາ ໂດຍ ຄັນແບບວ່າເຮົາກິນຢານີ້ບໍ່ລົງ ຄັນວ່າເຮົາເປັນ ຄັນເຮົາເປັນແບບເຮົາເປັນຍັງບໍ່ໜັກແຫຼະ ເຮົາພາໄປສັກໂລດຢານະ ໂດຍ ໄຄກວ່າເຮົາຊິທ່ຽວຊື້ຢາເທື່ອລະ 40-50 ເທື່ອ 40-50 ເຮົາໄປເທື່ອດຽວ ເອົ້າ ໂຊ ໄປໂລດ 200,000 ຫຼື 500,000 ນີ້ສຳບາຍ ຄັນເຮົາໄປເຮົາສີດແຕ່ຢາກໍບໍ່ໄດ້ແພງດອກ ຫຼືວ່າມີຄົນໃນບ້ານນີ້ເພິ່ນສີດເປັນບໍ່? ຄັນຄືໃນບ້ານຂ້ອຍບັດ ເຮົາແບບວ່າມີແພດແບບປະຈຳບ້ານຢູ່ແລ້ວ ແລ້ວເຮົາໂທເພິ່ນມາສີດຢາໃຫ້ ເຂັມລະ 40,000 ຂ້ອຍເມືອ ຂ້ອຍໂທເພິ່ນມາສີດຢູ່ຮອດເຮືອນ ແລ້ວຂ້ອຍນອນຖ້າສີດຢູ່ເຮືອນ ມາສັກໃຫ້ຮອດເຮືອນ ຕອນເຊົ້ານີ້ຕື່ນເຊົ້າມາຕາເຮັດແບບນີ້ ບໍ່ເຫັນເລີຍ ມັນ ມັນມົວ ບວມນີ້ ມັນບວມ ໂດຍ ດຽວນີ້ກໍຍັງບວມໄປຈັກນີ້ ຍັງບວມແລ້ວນີ້ ອັນນີ້ກໍບໍ່ແມ່ນເຈັບ ຄືເຈັບຕານີ້ເນາະ ນ້ຳຕາໄຫຼເລີຍໆ ນີ້ ໂດຍ ເຈັບຕາເດ້ນີ້ກະ ຄິດວ່າ ເນາະ ຕ້ອງໄປສີດ ມັນຈັ່ງໄອ້ເຊົາໄວ. ຈັກໜ້ອຍເຈັບຄໍເຈັບຫຍັງແຮງໜັກ ແບບເປັນໄຂ້ເຈັບອັນນັ້ນ ປວດຫົວປວດຫຍັງໄຄຢູ່ ຂ້ອຍຍອມໄອນີ້ ອໍ ດົນອີ່ຫຼີເປັນໄອນີ້ ນານເຊົາ ໄອແດ່ເຈັບຄໍແດ່ ເອີ ຂະໝັງ ໂອ້ ລຳບາກ ກິນຫຍັງກໍຍາກພີ່ນ້ອງເອີຍ ກິນຫຍັງກໍຍາກ ໂອ້ ກະຕານີ້ເນາະ ນ້ອງໄຊໄປສອນບໍ່? ໂດຍ ເພິ່ນຍັງມີເຮັດຂາຍຢູ່ບໍ່ແນວນີ້? ຢູ່ໄດ້ ຢູ່ເຮືອນໃຜເຮັດຂາຍ? ບໍ່ມີເທົ່າໃດ ອັນນີ້ເພິ່ນຂາຍຢູ່ ເພິ່ນຂາຍຢູ່ໃສອັນນີ້? ທາງເມຍລະວ່າເພິ່ນຢາກໄດ້ຢູ່ກະຫຍັງນີ້. ເອົາ ອຶດຫຍັງບໍ່ໄດ້ ເພິ່ນຂາຍຢູ່ແຖວເຊໂປນນະ. ໂອ້ ມີບໍ່? ແມ່ນ ຫຼາຍເດ້. ເຮົາເຮັດບໍ່ເປັນ ຄັນເຮົາເຮັດເປັນ ເຮົາຊິເຮັດໃຫ້ນ້າບ່າວຢູ່ເດີ. ເຮົາກໍຊື້ເອົາ. ຊື້ເອົາ. ເຈົ້າຊື້ບໍ່? ອັນເທົ່າໃດນີ້? ປະມານ 50. ພໍ 50 ກໍພໍຊື້ແລ້ວ. ກວ່າເອີຍ 50 ອັນນີ້ແຕ່ກ່ອນພຸ້ນ. ສະບາຍດີເດີ. ຂ້ອຍຢາກໄດ້ແບບຕົ້ມນ້ອຍໆນະ ສະບາຍໄປສອນ. ໂດຍ ເດ້ນ້ອຍ ໆ ແມ່ນ ນີ້ ອີຫຍັງອັນນີ້? ຂອງອັນເດ້ ອັນນີ້ເພິ່ນເອີ້ນຂອງບໍ່ນີ້ນະ? ບໍ່ແມ່ນ ກະຍັງຄືກັນ ກະຍັງຄືກັນ. ໂດຍ ແມ່ນກະຍັງເລີຍ. ເຈົ້າໄປສອນບໍ່ວານນີ້ນະ? ແມ່ນ ໄປສອນໄດ້ຫຼາຍ. ໄດ້ຫຼາຍບໍ່? ເຫັນໜ້າແບບນີ້ກະຫາກິນໝານຢູ່. ຫາກິນໝານຢູ່. ໝານກະພໍກິນສອງຄົນເຮົາ ພໍ່ແມ່ ແມ່ລູກແມ່ ກິນ 10 ຄົນກະ ມາ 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 ມາປຶກສາມ ນະ ແຕ່ວ່າຕົວນີ້ ແຕ່ວ່າຂ້ອຍເຄີຍຖາມຢູ່ໃນໝ່ອງໄປໂຫຼດຄລິບນະ 120,000. ແມ່ນ ແພງ. ແຕ່ວ່າເພິ່ນເອົາເປັນຕິວ ເປັນຕິວໄມ້ຫັ້ນເດ້ ງາມເດ້. ຄັນພໍ່ໃນຫັ້ນຊິຊື້ເມືອໃຫ້ເມຍຢູ່ ເມຍຢາກໄດ້ຢູ່ ເພາະວ່າຢູ່ໃນບ້ານບໍ່ມີໃຜສານເປັນລະ. ຜູ້ທີ່ເພິ່ນເຮັດເປັນກໍເພິ່ນກໍບໍ່ຢູ່ລະ. ເອົ້າ ແມ່ນບໍ່ລະ? ຕາຍເບິດລະ ຜູ້ເພິ່ນໄດ້ເຮັດເປັນກໍ ມີແຕ່ລຸ້ນໃໝ່ໆ ເຮັດຫຍັງກໍບໍ່ເປັນ ພີ່ນ້ອງ. ສານຂອງ ສານບົງ ຄານກະຕ່ານີ້ບໍ່ເປັນເດ້. ເຈົ້າເປັນຢູ່ບໍ່? ບໍ່ ບໍ່ເປັນເນາະ. ໂດຍ ແຕ່ວ່າເຫັນທັງ ຈັກທາງໃດເດັກນ້ອຍນີ້ກໍ ປ້າ ສານຕິບເຂົ້າ ສານຫຍັງ ສານກະຕ່າກະບົງ. ແມ່ນ ເຈົ້າເຫັນຢູ່ບໍ່? ເຫັນ ເຫັນຢູ່. ຈັກຢູ່ແຖວໃດເນາະ? ໂດຍ ຢູ່ທາງເໜືອຫົວ ຫຼືວ່າຢູ່ທາງໃຕ້? ຢູ່ທາງໃຕ້ຕິ. ເຫັນເພິ່ນສານແບບດຽວ ຕາດຽວໄປທາງອື່ນ ມືເຮັດປັບໆໆໆກໍໄດ້ເນາະ. ໂດຍ ໂທ້ ພິລຶກອີ່ຫຼີ. ໄປ ໄປເອົານົມບ່າວໄປ ໄປ. ຂ້ອຍຊິກິນຢູ່ເຮືອນປ້າຂ້ອຍພຸ້ນນະ. ອໍ ຢູ່ເຮືອນປ້າຂ້ອຍ ຢູ່ບ້ານນາດອນ. ແດດ ບ້ານນາດອນ. ແດດເນາະມື້ນີ້ເນາະ. ໂດຍ ວານນີ້ເຂົ້າໄປບ້ານໃນຈັກບ້ານໃນຊຽງໄກໄກ ກັບອອກມາຈົນຄ່ຳຈົນມືດ ອອກມາຮອດໝ່ອງພັກພໍດີ 3 ທຸ່ມ 3 ທຸ່ມນີ້ຖືກກັບ 9 ໂມງເນາະ 9 ໂມງພີ່ນ້ອງເອີຍ ອອກມາຮອດ ເພື່ອມານັ່ງກິນເຂົ້າກິນຫຍັງກໍ ໂອ້ 10 ໂມງ. ໂດຍ ໂທ້ວ່າ ດອກກະເດຍດີນີ້ວ່າ ເຂົ້າໄປວັດ ລຸງເຮີມບອກວ່າຊື້ເຂົ້າໄປເດີ ໄກເດີ ໂອ້ຍ ຍັງບໍ່ຢາກດອກວ່າ ຮອດ ຂາກັບ ໄປແຈກເຄື່ອງບໍ່? ແມ່ນ ລຸງເຮີມເພິ່ນມີທາງຜູ້ໃຫຍ່ເພິ່ນຝາກເງິນມາໃຫ້ຊື້ເຄື່ອງຊື້ຂອງໄປແຈກຄົນທຸກຄົນຍາກນີ້ແຫຼະ ໂດຍ ກໍເລີຍໄປນຳລຸງເຮີມ ພີ່ນ້ອງເອີຍ ຊິໄປ ຄັນໄປຜູ້ດຽວນີ້ ໂອ້ ບໍ່ກ້າໄປນ້ອງດາວ ທາງປ່ຽວ ຂຶ້ນພູ ໂອ້ ຂ້ອຍ ສຽວ ຂ້ອຍເບິ່ງຄລິບໃນໂທລະສັບລູກສາວ ໂດຍ ເຫັນລົດໃຫຍ່ ແມ່ນ ຂ້ອຍ ບຸ້ມເລີຍ ຕອນໄປນີ້ຍັງໄຄຢູ່ ຂາກັບນີ້ເດ້ ບັດນີ້ມັນມືດແລ້ວເດ້ ທາງມັນຄວັນ ລົດແລ່ນມັນຄວັນນະ ບໍ່ເຫັນຫົນທາງ ແບບນັ້ນ ແບບນັ້ນແຫຼະທາງບ້ານ ແບບນັ້ນບໍ່ ທາງບ້ານເຈົ້າກະ ແຄບກວ່ານັ້ນອີກ ທາງ ແຄບກວ່ານັ້ນອີກ ໂດຍ ແບບຂຶ້ນຊອກແຊັກຊອກແຊັກຄືກັນ ໂດຍ ຄັນລົດໃຫຍ່ໄປ ເຮົາຈອດພຸ້ນ ຢູ່ໃນປ່າພຸ້ນແຫຼະ ມັນຄວັນຕິ ໂດຍ ສົມມຸດວ່າຄົນຍ່າງໃນທາງ ລົດໃຫຍ່ມານີ້ ຫົວແລງໝົດແລ້ວເນາະ ໂດຍ ບໍ່ເຫັນ ບໍ່ເຫັນຮອດຄົນ ພໍຢາກຮ້າຍພຸ້ນແຫຼະ ໂດຍ ແຮງກະແຕ່ຄັນລົດໃຫຍ່ແລ່ນໄວນີ້ ໂອ້ ໂດຍ ຈົມນີ້ ຄວັນຕຸ້ຍໆ ເລີຍ ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວແຕ່ເຊົ້າ ກິນແຕ່ເຊົ້າພຸ້ນເນາະ ໂດຍ ຂ້ອຍກໍບໍ່ໄດ້ຊື້ຫຍັງມາຝາກມື້ນີ້ ເປັນຫຍັງ ບໍ່ໄດ້ຊື້ຫຍັງມາຝາກເລີຍພີ່ນ້ອງເອີຍ ແວະມາອັບເດດໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງວ່າທາງຫ້ອງນ້ຳຫ້ອງໃນຂາດເຫຼືອຫຍັງແດ່ ມີຫຍັງແດ່ແລ້ວເນາະພີ່ນ້ອງເອີຍ ກະມີແລ້ວ ທໍ່ ທໍ່ນີ້ຄົບແລ້ວເນາະ ທໍ່ນີ້. ໂດຍ ທໍ່ ໄອ້ໂຕສາໂຄກນະມີແລ້ວບໍ່? ມີແລ້ວ. ມີແລ້ວເນາະ. ໂດຍ ເພິ່ນຊ່ວຍເຫຼືອໃຫ້ແລ້ວ. ອໍ ໂຕທີ່ເພິ່ນມາຊ່ອຍຫັ້ນບໍ່? ໂດຍ. ໂອ້ ໂດຍ ໂດຍ ໂດຍ. ໂອ້ ນ້ອງໄຊພາໄປເບິ່ງໝ່ອງອັນ ໂດຍ ເກີດເຫດບໍ່? ໂອ້ ພີ່ນ້ອງເອີຍ ໄປກັບບ່າວຕູນ ພີ່ນ້ອງເອີຍ. ເຊິ່ງກົກໄອ້ໃຫຍ່ໆນີ້ບໍ່? ໂດຍ ແຕ່ເຫັນຢູ່ນີ້ກໍເຫັນແລ້ວບ່ອນເຂົາ ແຕ່ບ່ອນອັນນັ້ນ ບ່ອນລົດຂູດ. ຄົນຂັບລົດໃຫຍ່ເພິ່ນບໍ່ໄດ້ເມົາບໍ່? ບໍ່. ແບບອັນລຸງ ແບບວ່າລຸງແດ່ ລຸງເຈົ້ານະ ເພິ່ນຊິໄປທາງໃດຫັ້ນນະ? ເມືອບ້ານນີ້. ເພິ່ນຊິເມືອບ້ານນະ ເພິ່ນຊິລ້ຽວເຂົ້າມາບໍ່? ບໍ່. ແບບຂັບຢູ່ດີໆ ແລ້ວໄປຊ່ຽວເອົາເລີຍ? ໂດຍ. ແລ້ວກໍຂະມັງຄືກັນເດ້ຕິ? ໂດຍ. ຈັກແນວໃດ ໃຜກໍໄປທາງຜິດເບິດທັງສອງຄົນ. ອໍ ໄປທາງຜິດເບິດສອງ. ທຳມະດາໄປເບື້ອງພຸ້ນ ນີ້ໄປເບື້ອງນີ້. ອັນລົດແລະ ລົດໃຫຍ່ນະ ມັນແລ່ນທາງໃດນະ? ເພິ່ນແລ່ນທາງໃດນະ? ມາແຕ່ເຊໂປນພຸ້ນ ໄປແຕ່ທາງບ້ານດົງ. ເພິ່ນຊິຂຶ້ນທາງນີ້ບໍ່? ໂດຍ ລົດໃຫຍ່ນະ. ແຕ່ວ່າເພິ່ນແລ່ນໂຊນນີ້. ໂດຍ. ຜິດທັງສອງຫັ້ນແຫຼະ. ຜິດທັງສອງ ແຕ່ວ່າກະທາງລົດໃຫຍ່ເພິ່ນເປັນຜູ້ເສຍໃຫ້ເນາະ. ໂດຍ. ເອົາ ພີ່ນ້ອງເອີຍ ເອົາ ຊະດຽວຂ້ອຍເດີນທາງໄປຫາທາງນ້ອງນ້ຳເພິ່ນກ່ອນເດີ ບັດນີ້ເດີ. ດຽວ ໂດຍ ຊິແວະເຂົ້າມາຫາໃໝ່ເນາະ. ໂດຍ. ໂທ້ ສະບາຍດີເດີ. ໂດຍ ສະບາຍດີ. ໂດຍ ເຊົາໄວໆເດີ ເປັນໄຂ້ນະ. ໂດຍ ໄປສີດຢາເດີ. ໂດຍ ເນາະ ໄປພີ່ນ້ອງເອີຍເນາະ. ໂອ້ ເປັດນ້ອຍມາແລ້ວ ແປະໆໆໆ ມາແລ້ວພີ່ນ້ອງເອີຍ. ໄປກິນຜັກເບິດແລ້ວເນາະ. ໂທ້ ພີ່ນ້ອງ ໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະພີ່ນ້ອງ. ສຳລັບຄລິບນີ້ກໍໄປແລ້ວພີ່ນ້ອງ ສະບາຍດີ.